ກ່ອນອື່ນເລີຍເນາະທຸກຄົນເນາະ ກ່ອນທີ່ທຸກຄົນຊິໄປສະໝັກໂບຣກເກີ BS Trade ເນຍ ທຸກຄົນຕ້ອງມີ Gmail ກ່ອນ. ເຊິ່ງໃຜທີ່ຍັງບໍ່ມີບັນຊີ Gmail ຫຼືວ່າໃຜທີ່ຍັງສະໝັກ Gmail ບໍ່ເປັນເນຍ ສາມາດຍ້ອນໄປເບິ່ງຄລິບຂອງຂ້ອຍໄດ້. ໃນເມື່ອທຸກຄົນມີ Gmail ກັນແລ້ວເນາະ ເຮົາໄປຕາມໄປເບິ່ງວິທີການສະໝັກໂບຣກເກີ BS Trade ກັນເລີຍ. ເຊິ່ງຂັ້ນຕອນໃນການສະໝັກໂບຣກເກີ BS Trade ເນຍ ມັນບໍ່ມີຫຍັງຫຍຸ້ງຍາກດອກທຸກຄົນ. ໃຫ້ເຮົາກົດເຂົ້າໄປລິ້ງທີ່ຜູ້ຊັບພອດຂອງເຮົາສົ່ງມາເນາະທຸກຄົນ. ກົດເຂົ້າໄປເລີຍ. ເຂົ້າມາໜ້ານີ້ເນາະທຸກຄົນ ມັນຈະໃຫ້ເຮົາປ້ອນຂໍ້ມູນເພື່ອທີ່ຈະລົງທະບຽນ ຫຼືວ່າເພື່ອທີ່ຈະສ້າງບັນຊີໂບຣກເກີ BS Trade ນັ້ນແຫຼະທຸກຄົນ. ເຊິ່ງມາໜ້ານີ້ເນາະ ໃຫ້ເຮົາໃສ່ຊື່ອີເມວ ເຊິ່ງຊື່ອີເມວແມ່ນເຮົາໄປເບິ່ງຢູ່ທີ່ ໃຫ້ເຮົາກົດເຂົ້າມາເບິ່ງທີ່ແອັບ Gmail ເລີຍທຸກຄົນ. ເມື່ອເຮົາເຂົ້າມາແອັບ Gmail ແລ້ວ ເຮົາກໍຈະເຫັນໂປຣໄຟເນາະທຸກຄົນ. ໃຫ້ເຮົາກົດເຂົ້າໄປທີ່ໂປຣໄຟ ແລ້ວກໍໃຫ້ເຮົາເບິ່ງຊື່ເນາະທຸກຄົນ. ຂອງຂ້ອຍແມ່ນ peoplefk551@gmail.com ເນາະທຸກຄົນ. ຂ້ອຍກໍຈະມາປ້ອນຢູ່ຫ້ອງທຳອິດ ຫຼືວ່າຫ້ອງທີໜຶ່ງເນາະທຸກຄົນ. ສຳລັບຊື່ Gmail ນີ້ທຸກຄົນຕ້ອງປ້ອນຊື່ໃຫ້ຖືກຕາມຊື່ໃນ Gmail ຂອງເຮົາເນາະທຸກຄົນ. ເຊິ່ງຢ້ຳເລີຍວ່າຕ້ອງໃຫ້ຖືກຕາມຊື່ໃນ Gmail ຂອງເຮົາ ເພາະວ່າໃນກໍລະນີທີ່ວ່າເຮົາປ້ອນ Gmail ບໍ່ຖືກເນາະທຸກຄົນ ມັນກໍຈະບໍ່ສົ່ງຂໍ້ຄວາມມາທາງເຮົາ. ສຳລັບຫ້ອງທີສອງ ແລະ ທີສາມນີ້ ຈະເປັນຫ້ອງທີ່ສ້າງລະຫັດຜ່ານເພື່ອທີ່ຈະລັອກອິນເຂົ້າໂບຣກເກີ BS Trade ທຸກໆຄັ້ງເນາະທຸກຄົນ. ທຸກໆຄັ້ງທີ່ເຮົາຈະເຂົ້າໂບຣກເກີ BS Trade ເນຍ ເຮົາຕ້ອງໃສ່ລະຫັດຜ່ານນີ້ ເຊິ່ງຫ້ອງທີສອງ ແລະ ທີສາມ ໃຫ້ທຸກຄົນໃສ່ລະຫັດຜ່ານຄືກັນ. ຫຼັງຈາກທີ່ເຮົາປ້ອນລະຫັດຜ່ານເປັນທີ່ຮຽບຮ້ອຍແລ້ວເນາະທຸກຄົນເນາະ ຂັ້ນຕອນຕໍ່ໄປກໍຄືໃຫ້ເຮົາກົດໝາຍຕິດນີ້ ແລ້ວໃຫ້ເຮົາກົດເອົາ Sign up ເລີຍທຸກຄົນ. ກໍຄືມັນຈະຖາມວ່າເຮົາມີອາຍຸຄົບ 18 ປີບໍ່ເນາະທຸກຄົນ ກໍຄືໃຫ້ເຮົາກົດເຂົ້າໄປ Sign up ເລີຍ. ຫຼັງຈາກນີ້ໃຫ້ເຮົາກົດບັນທຶກລະຫັດຜ່ານໄວ້ກໍໄດ້ ຫຼືວ່າບໍ່ບັນທຶກກໍໄດ້ເນາະທຸກຄົນ. ສັງເກດເຫັນບໍ່ ທຸກຄົນສັງເກດເຫັນບໍ່ ມັນຈະມີຂໍ້ຄວາມເຂົ້າທາງ Gmail ເຮົາເນາະ. ເຊິ່ງໃນກໍລະນີທີ່ວ່າຂໍ້ຄວາມບໍ່ເຂົ້າມາ ກໍສະແດງວ່າເຮົາໃສ່ຊື່ Gmail ຜິດແລ້ວທຸກຄົນ. ຫຼັງຈາກນັ້ນໃຫ້ເຮົາກົດເຂົ້າໄປທີ່ Gmail ເລີຍ ແລ້ວໃຫ້ເຮົາກົດເຂົ້າໄປທີ່ໂຕທີ່ຂໍ້ຄວາມສົ່ງມາເມື່ອກີ້ນີ້ເນາະ ແລ້ວກໍໃຫ້ເຮົາກົດທີ່ Activate New ເນາະທຸກຄົນ ໂຕພາສາອັງກິດສີສົ້ມໆນີ້ເນາະທຸກຄົນ. ເຂົ້າຜ່ານທາງ Google Chrome ຫຼືວ່າ Safari ກໍໄດ້ເນາະ. ໃນກໍລະນີນີ້ຂ້ອຍຈະເຂົ້າຜ່ານທາງ Safari ເອົາ. ທຸກຄົນສັງເກດເຫັນບໍ່? ພຽງສ່ຳນີ້ຂັ້ນຕອນໃນການສະໝັກໂບຣກເກີ BS Trade ກໍຖືວ່າສຳເລັດແລ້ວເນາະທຸກຄົນ.